ຈະຂໍຖາມຜູ້ເປັນເຈົ້າສາວກ່ອນ. ເຈົ້າສາວຄືນາງສຸພາພອນ ຢາກຈະຖາມເຈົ້າວ່າ ເຈົ້າສັນຍາ ແລະ ປະຕິຍານຕໍ່ໜ້າພະເຈົ້າ ແລະ ຕໍ່ໜ້າທຸກທ່ານໃນທີ່ນີ້ບໍ່ວ່າ ເຈົ້າຍິນດີຮັບເອົາທ້າວສີລາມາເປັນສາມີຂອງເຈົ້າ? ເຈົ້າສັນຍາຢ່າງນັ້ນບໍ່? ສັນຍາ. ແລະ ເຈົ້າສັນຍາອີກບໍ່ວ່າ ເຈົ້າຈະຮັກ ແລະ ສັດຊື່ຕໍ່ລາວ, ຈະໃຫ້ກຳລັງໃຈລາວ, ຈະໃຫ້ກຽດລາວ, ຈະທະນຸຖະໜອມລາວ, ແມ່ນວ່າຈະມີສຸກ ຫຼື ທຸກ, ຈະຮັ່ງມີ ຫຼື ຍາກຈົນ, ຈະສຸຂະພາບເຂັ້ມແຂງ ຫຼື ເຈັບປ່ວຍ, ຫຼື ຈະຢູ່ໃນກໍລະນີໃດກໍຕາມ, ເຈົ້າຈະຮັກ ແລະ ສັດຊື່ຕໍ່ທ້າວສີລາ. ເຈົ້າສັນຍາຢ່າງນັ້ນບໍ່? ສັນຍາ. ແລະ ກໍຢາກຈະຖາມທ້າວສີລາເຊັ່ນດຽວກັນ ຜູ້ເປັນເຈົ້າບ່າວ. ທ້າວສີລາ, ໃນນາມຜູ້ປະກອບພິທີ ຂໍຖາມເຈົ້າວ່າ ເຈົ້າສັນຍາ ແລະ ປະຕິຍານຕໍ່ໜ້າອົງພະຜູ້ເປັນເຈົ້າ ແລະ ຕໍ່ທຸກທ່ານທີ່ຢູ່ໃນທີ່ນີ້ບໍ່ວ່າ ເຈົ້າຍິນດີຮັບເອົານາງສຸພາພອນມາເປັນພັນລະຍາຂອງເຈົ້າ? ເຈົ້າສັນຍາຢ່າງນັ້ນບໍ່? ໂດຍ, ຂ້ານ້ອຍສັນຍາ. ແລະ ເຈົ້າສັນຍາອີກບໍ່ວ່າ ເຈົ້າຈະຮັກ ແລະ ສັດຊື່ຕໍ່ລາວ, ຈະໃຫ້ກຳລັງໃຈລາວ, ຈະໃຫ້ກຽດລາວ, ຈະທະນຸຖະໜອມລາວ, ແມ່ນວ່າຈະມີສຸກ ຫຼື ທຸກ, ຈະຮັ່ງມີ ຫຼື ຍາກຈົນ, ຈະມີສຸຂະພາບເຂັ້ມແຂງ ຫຼື ເຈັບປ່ວຍ, ຈະຢູ່ໃນກໍລະນີໃດກໍຕາມ, ເຈົ້າຈະຮັກ ແລະ ສັດຊື່ຕໍ່ນາງສຸພາພອນ. ເຈົ້າສັນຍາຢ່າງນັ້ນບໍ່? ໂດຍ, ຂ້ານ້ອຍສັນຍາ. Darling, you